ເອົາ ເວົ້າພ້ອມອ້າຍເດີ. ສະບາຍດີ ສະບາຍດີ ສາວດົງນາຄຳຍິນດີຕ້ອນຮັບ. ພໍ ສ່ຳນີ້ພໍເດີ. ສະບາຍດີ ສາວດົງນາຄຳຍິນດີຕ້ອນຮັບ. ໂອເຄເນາະ ໜຶ່ງ ສອງ ສາມ. ສະບາຍດີ ສາວດົງນາຄຳຍິນດີຕ້ອນຮັບ. ບ່າວບ້ານນາກາຍ ຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກ ວ່າເພິ່ນບໍ່ໄດ້ໃສ່ໃຈ ຮັກຂອງເພິ່ນຢູ່ກັບຜູ້ໃໝ່ ບໍ່ແຄດອກແຄ່ແຟນເກົ່າ ແຕ່ບໍ່ໄດ້ຫວັງອີ່ຫຍັງເດລະ ຍາມອ້າຍກາຍມາ ກະແວະແດ່ສ່ຳນັ້ນລະເອົາ ກໍຄົນເຄີຍຮັກ ຈຶ່ງຍັງຫວັງດີຄືເກົ່າ ບໍ່ຄິດໝາງຮັກອ້າຍກັບເຂົາ ເປັນແຄ່ນ້ອງສາວກໍພໍ ທະບຽນລົດ ຈກ ເອີ ຈະປົບອ້າຍບໍ່ນີ້? ຮະ? ບໍ່ ຈະປົບອ້າຍບໍ່? ອ້າຍໄປຕ້ອນເຈົ້າມານີ້ ອ້າຍໄປຕ້ອນມາໃຫ້ໄດ໋ນີ້ ລາງວັນອ້າຍເບຍແກັດໜຶ່ງ. ບ້ານໃດ? ບ້ານໃດ? ນ້ອງໆສາວບ້ານໃດ? ຮະ? ຜາສະຫວາ ນາ ບ້ານຜາສະຫວາ ບ້ານຜາສະຫວາ ຢູ່ໃສ? ນີ້ ຂ້າງໆນີ້ເລີຍເດ້ ຂ້າງໆນີ້ ແມ່ນ ໂອ້ ມື້ນີ້ມາສີ່ຄົນ ແມ່ນ ມາສີ່ຄົນເລີຍ ອັນນີ້ບ້ານສີວິໄລ ບ້ານສີວິໄລ ໂອ້ ບ້ານໃນເມືອງ ແມ່ນ ອັນນີ້ບ້ານໄຮ ບ້ານໄຮ ເອົ້າ ຄົນລະບ້ານເບາະ ອັນນີ້ໄດ້ບ້ານໃດ? ບ້ານດຽວກັນ ບ້ານດຽວກັນ ຄັນອ້າຍໄປບ້ານເຈົ້າຊິໄດ້ກິນຕົ້ມໄກ່ຢູ່ບໍ່? ໄດ້ ຂໍພຽງແຕ່ອ້າຍຊື້ແມ່ນບໍ່? ຮະ? ຂໍພຽງແຕ່ອ້າຍຊື້ແມ່ນບໍ່? ແມ່ນ ໂອ້ຍ ເຈົ້າປົບອີ່ຫຍັງ? ເຈົ້າປົບອ້າຍອີ່ຫຍັງ? ຖາມນີ້ ສາວສີວິໄລ ເຈົ້າປົບອ້າຍອີ່ຫຍັງ? ເຈົ້າຢ້ານຜູ້ບ່າວເຈົ້າເຫັນແມ່ນບໍ່? ແມ່ນຫຼືບໍ່ແມ່ນ? ໂອ້ ເອົາ ສາວໄຊບົວທອງ ສາວບ້ານ ສາວເມືອງໄຊບົວທອງ ໂຕະໜ້າ ອ້າຍຈອງສອງໂຕະ ຢອງກັນຂຶ້ນແລ້ວ ໂອເຄ ພວກເຈົ້າຊິຈອງຈັກໂຕະ? ຜາສະຫວາ ເອົາ ໂອ້ຍ ຄືຊິມ່ວນມື້ແລງ ໂອ້ ຂ້ອຍຕ້ອງມາໃຫ້ໄດ້. ອໍ ໂຕມາແລ້ວພີ່ນ້ອງ ມາແລ້ວ ພາເຂົ້າ ພາເຂົ້າແລງ ພາເຂົ້າແລງ ອາຫານແບບບ້ານໆນີ້ ກະປູ ກະປູແດງຄືເກົ່າ ໂອ້ ກະປູແດງຫວາຍຂົມຄືເກົ່າ ອາຫານແຊບ ອາຫານຍອດນິຍົມຂອງພີ່ນ້ອງບ້ານດົງນາຄຳ ແທ້ໆເລີຍແຫຼະນີ້ນະ. ສຸດຍອດ ສຸດຍອດ ເອົາ ແຊບເທົ່າໃດນີ້ພີ່ນ້ອງເອີຍນີ້. ແກງຮ້ອນໆເລີຍໄດ໋ນີ້ໄດ໋ ສົດຮ້ອນໆເລີຍເນາະ ສົດຮ້ອນໆເລີຍ ຮ້ອນໆເລີຍຄັກ. ແກງກະປູໃສ່ໜໍ່ໄມ້ ຄັກເທົ່າໃດ ໜໍ່ຫວາຍ ໜໍ່ຫວາຍເດ້ ບໍ່ແມ່ນໜໍ່ໄມ້ນະ ຄັກເດ້ ໜໍ່ຫວາຍ ໜໍ່ຂົມ ຕາມຫາບ້ານນ້ອງອຳ ອອກຈາກງານມາແລ້ວພີ່ນ້ອງເອີຍ ອອກຈາກງານມາແລ້ວນະຄັບ ໜ້າຈະຫຼັງນີ້ແຫຼະເນາະ ຫຼັງດຽວນີ້ແຫຼະ ສຸດເລີຍເນາະ ສຸດລະ ແມ່ນບໍ່ຫຼັງນີ້ ຖ່າຍຮູບໄວ້ແລ້ວ ຖ່າຍຮູບແລ້ວສົ່ງແລ້ວວ່າຫຼັງນີ້ບໍ່ ຕາມຫາສາມຖ່າຍຮູບ ວັອດແອັບຫັ້ນບໍ່ມີ ຈະໂທອັນໃດຊະ ໂທເບີໂທເບິ່ງ ໂທເລີຍ ໂອ້ ບໍ່ສົ່ງ ຄືບໍ່ເອົາເບີວັອດແອັບລາວ ຫັ້ນເດ້ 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 ແມ່ນແລ້ວເນາະ ແມ່ນແລ້ວ ແມ່ນແລ້ວ ຮອດແລ້ວ ຮອດແລ້ວ ສະຫວັນຄັບຕື່ມ ພໍແຕ່ລົມ. ອໍ ເຮືອນຜູ້ສາວ ສາວບ້ານດົງນາຄຳ. ວັນນີ້ບ່າວສຸກມາຈອງກິນຕົ້ມເປັດ. ໄປພີ່ນ້ອງ ຮອດແລ້ວ ເຮືອນສາວຄຳ ເອີຍ ບໍ່ແມ່ນ ສາວອຳ ສາວອຳ ສາວອຳ. ໂອ້ ມາເຖິງແລ້ວ ເຖິງແລ້ວ. ແມ່ນລະວະນີ້ ເຮືອນແທ້ລະບໍ່ນີ້? ແມ່ນ. ໂອ້ ມາ ເອົ້າ ໄປໃສເບິດລະນ້ອງໆເຮົາ? ເຮີ ໄປໃສເບິດລະ? ຫາຍ ແຕ່ງໜ້າບໍ? ມາເບິ່ງເຮືອນຜູ້ສາວ. ອັນນີ້ຕັ້ງມາຫຼິ້ນຕິນ້ອງ? ບໍ່ ເຮືອນນ້ອງເອງ. ເຮືອນນ້ອງເອງຢູ່ນີ້? ໂດຍ. ເອົາ ແລ້ວເຮືອນອັນຜູ້ນັ້ນເດ? ສາວອຳ ເຮືອນຫຼັງນັ້ນ. ໂດຍ. ເຮືອນນ້ອງລະຫຼັງນີ້. ໂດຍ. ແລ້ວເຮືອນໃຜອີກບັດນີ້ ຢູ່ໃກ້ກັນ? ມີແຕ່ສອງຄົນນີ້ບໍ? ສອງອ້າຍ ເຈົ້າອ້າຍນ້ອງກັນຫວາ? ຫຼານກັບນ້າສາວ. ຫຼານ ເຈົ້າເປັນຫຼານ ເຈົ້າເປັນນ້າສາວ. ນ້ອງແມ່? ບໍ່ ອ້າຍໃສ່ໄປ. ແຕ່ວ່າອຳເອີ້ນເຈົ້ານ້າສາວ. ນ້າສາວກໍໂສດ ຫຼານກໍໂສດ. ມາຫຼິ້ນນຳກັນ. ອ້າຍຖາມຊື່ອີກກ່ອນ ຊື່ຫຍັງເກາະ? ບັນ. ນ້ອງບັນ ບັນ. ບັນ. ເອົາ ມາຫຼິ້ນນຳສາວອຳນີ້ ບໍ່ຕຽງເຫັນເພິ່ນຕັ້ງແຕ່ຕອນເທຕີນທາດແມ່ນບໍ່? ເທພື້ນທາດ ເທພື້ນທາດແລ້ວ. ມາມື້ນີ້ມາຫຼິ້ນນຳນ້ອງໆເພິ່ນອີກ ສາວບ້ານດົງນາຄຳພີ່ນ້ອງ. ປາດໂທ້ ມີແຕ່ຄົນໜ້າຮັກເບິດໃດ. ມາທາງພີ້ ນີ້ໆ ແມ່ເຖົ້າ ແມ່ເຖົ້າບໍ່ນີ້? ແມ່ຂອງນ້ອງອຳຫວາ? ບໍ່ແມ່ນຕິແມ່ນີ້ນະ? ຍັງມີນ້ອງສາວອີກໄດ໋ ເຊີໄພຣສ໌. ໃສ? ປ້າ ນ້ອງນາງອຳພອນ. ຢາກຈອງເປັນລູກໃພ້ບໍ່? ເປັນບໍ່ລູກໃພ້ຂ້ອຍ? ລູກຊາຍຂ້ອຍຫຼໍ່ເດີ. ຍັງນ້ອຍຫວາ? ຄືກັນຢູ່. ເອົາ ກະນ້ອຍສ່ຳກັນ. ອີກ 15 ປີ ດຽວຊິມາຂໍ. ຮຽນ ມ.2 ລູກຊາຍຂ້ອຍຮຽນ ມ.5 ອີກ 15 ປີເດີ ແລ້ວຊິມາຂໍເດີ. 15 ປີ. ເອົ້າ ນັ້ນຄືມາຫາປ້າງ່າຍລະ. ເອົ້າ ຊິບາຍບາຍຫຍັງ? ກວັກມາຢູ່ ກວັກມາຢູ່ ເພິ່ນຊິບາຍບາຍ. ເບິ່ງໄດ໋ ອ້າຍຈອງໂຕະໄວ້ແລ້ວໄດ໋ ໂຕະໜ້າຫາ. ພີ້ ນ້ອງອຳ ສຳບາຍດີນ້ອງອຳ ມາຮອດເຮືອນຄັກແນ່ແລ້ວ. ອັນນີ້ບໍ່ເຮືອນ ເອົ້າ ອັນນ້ອງບັນນະເປັນນ້າສາວຫວາ? ເອົ້າ ນ້າສາວແນວໃດ? ນ້າສາວ ນ້ອງສາວຫຼ້າພໍ່. ນ້ອງສາວຫຼ້າພໍ່ ແມ່ລະເສຍແລ້ວ ຢູ່ນຳ ນ້ອງສາວຫຼ້າພໍ່. ພວກອ້າຍລະເອີ້ນອາກໍ ທາງນີ້ເອີ້ນນ້າສາວຕິ? ນ້າສາວ ນ້ອງສາວພໍ່. ນ້ອງສາວພໍ່ ທາງນີ້ເອີ້ນນ້າສາວ ທາງເຮົາເອີ້ນອາ ຖ້ານ້ອງແມ່ລະເອີ້ນນ້າສາວ. ຖ້ານ້ອງແມ່ເດເອີ້ນແນວໃດ? ນ້າສາວ ນ້າສາວຄືດຽວ. ເນາະ ນ້າສາວເບິດທາງນີ້. ສະບາຍຊັ້ນນະເນາະ. ອັນນັ້ນນ້ອງເຈົ້າຕິ? ແມ່ນ. ໄປທຽບກັນເບິ່ງດູ ຄືກັນແຮງ. ປ້າ ແກະເອົາໝາກ 11 ເລີຍ. ລູກສາມຄົນ. ເອົາ ມາຫຼິ້ນເຮືອນນ້ອງອຳໜ້ອຍໜຶ່ງພີ່ນ້ອງ. ໂອ້ ຫຼາຍແທ້. ຟັງບໍ່ເພງ? ອ້າຍຊິຮ້ອງໃຫ້ຟັງ. ຟັງບໍ່? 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 ອ້າຍຊິຮ້ອງເພງໃຫ້ຟັງ. ເພງຫຍັງ? ສາວກະໂປງຮຽນ ມື້ນີ້ໄປຮຽນແລ້ວບໍ່? ໄປຮອດໂຮງຮຽນບໍ່ນໍ ຫຼືແມ່ນໄປລໍຜູ້ບ່າວ? ຂີ່ມໍເຕີໄຊອອກບ້ານຕັ້ງແຕ່ເຊົ້າໆ. ຢ່າລືມຕັນເຮົາໄດ້. ໄປຮອດໂຮງຮຽນບໍ່ນໍສາວ ຫຼືໄປຄຸຍບ່າວຢູ່ນຳຖຽງ? ອາຍໃຜເບາະ ຄົນບັກຫຼາຍໆ ເບິ່ງຫາແທ້. ພາມາເບິ່ງສາວໆແຕ່ງໜ້າ. ເຮັດແນວໃດ? ໃຊ້ເຄື່ອງສຳອາງເດີເຈົ້າຫາ ອ້າຍເບິ່ງໜ້ອຍດູ. ບໍ່ມີເບາະ? ອ້າຍຊິຫາຜູ້ບ່າວມາຊື້ໃຫ້. ດຳປີໆ ຕາ. ໃສ່ເບິ່ງ ທາໂຕໃດແດ່? ໃສ່ອັນສໍແຕ້ມຄິ້ວຫັ້ນໂຕໃດ? ບໍ່ໄດ້ໃສ່. ບໍ່ ເອົາຄຣີມແມ່ນໝໍທາເອົາເບາະ? ຄິ້ວມັນ ຢ່າລືມຕັດໃຫ້ເດີ. ຕັດຕົວໃດ? ຕັດຮູບ ຕົວມຶງເວົ້າ ລະຖາມວ່າ ຄົນທຳມະດາ ຄົນທຳມະດາ. ນ້ອງຊົນເຜົ່າໃດ? ຊົນເຜົ່າທຳມະດາ. ຕັດຕົວນັ້ນອອກບໍ່? ແມ່ນແລ້ວ. ມີແຕ່ຄົນໜ້າຮັກ ໜ້າຮັກເບິດເລີຍ. ເອົ້າ ໂອເຄ ມື້ແລງເຈີກັນ. ເຂົາເອີ້ນວ່າແມ່ນຫຍັງວະເນາະ? ເອີ້ນວ່າຫຍັງອີກບັດນີ້? ເອົ້າ ຕົວທີ່ອັນນັ້ນຫັ້ນນະ ເຈົ້າຖາມວ່າລາວຫຍັງເກາະ ຊົນເຜົ່າຫັ້ນເດ. ລາວລຸ່ມ. ລາວລຸ່ມ ບໍ່ແມ່ນຜູ້ໄທ. ບໍ່ແມ່ນຜູ້ໄທເນາະ. ຜູ້ໄທກໍວ່າຜູ້ເດີນ ຜູ້ໄທກະເທີນ. ເອົາທຳໄມ ທ່າທຳໄມ? ໂອ້ ແມ່ນພະຍັງ ໂອ້ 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 ຕັ້ງເປັນອັນນີ້ຕິ. ອໍ ເບິ່ງແມ່ພີ່ນ້ອງ ອໍ ຕັ້ງແຕ່ງເຂົ້າແຕ່ງນ້ຳຄັກແນ່. ບໍ່ມີເລີຍຢູ່ຫັ້ນເອີຍ ຢູ່ຕາລາງພຸ້ນ. ເບິ່ງແມ່ ອໍ ບໍ່ ບໍ່ມີ ບໍ່ໄດ້ຂຶ້ນນ້ຳ. ແຂກມາຕ້ອງໄດ້ແຕ່ງມາແນວນີ້ໂລດຫວາ? ຄືຈົບແທ້. ໂອ້ ກິນອີ່ມກໍໄດ້ກິນແມ່ນບໍ່? ກິນນ້ຳດຽວແລ້ວຫວາ? ກິນ ອີ່ມກໍໄດ້ກິນແມ່ລະ. ນ້ອງ ນ້ອງອີ່ຫຍັງເກາະ? ນ້ອງຕະ ນ້ອງຕະ. ມາແລ້ວແມ. ມາໄດ໋ ມື້ແລງຊິໃຫ້ລ້ຽງເບຍໄດ໋ ມາລ້ຽງເບຍອ້າຍແດ່ເດີ. ບໍ່ແມ່ນບໍ່ ອ້າຍຕ້ອງເປັນຄົນລ້ຽງນ້ອງ. ເອົາ ອ້າຍໂຕຄົນດຽວ. ຖ້າເຈົ້າຫຼາຍຄົນ ຖ້າເຈົ້າກໍລຸມອ້າຍແດ່. ລຸມລ້ຽງອ້າຍແດ່ໜ້ອຍໜຶ່ງ. ເອົາ ເບິ່ງພາເຂົ້າພີ່ນ້ອງກິນ ມາກິນເຂົ້າ. ອັນນີ້ເຫັດນາງຟ້າແມ່ນບໍ່? ຕະ ອັນນີ້ແກງເຫັດ ແກງເຫັດກິນເນາະ ນາງຟ້ານີ້ເນາະ. ອັນນີ້ແກງເຫັດນາງຟ້າ ລວມກັນຄືແກງເຫັດນາງຟ້າ. ຊີມກ່ອນ ຊີມກ່ອນແລ້ວ ອ້າຍລາວວ່າຊີມກ່ອນ. ອ້າຍກິນຕາມຫຼັງ ອ້າຍເປັນແຂກ. ເປັນແຂກຄືດຽວເດ້. ເອົາ ເຮົາແຂກນຳກັນ. ໄປກິນພ້ອມດຽວ. ໄປກິນພ້ອມດຽວ. ມາ. ຄືວ່າບ້ານໄຮ່ກໍໄກຢູ່ເດ້ເນາະ. ໄກ ສາວນາມັກມີໄປ ໄກນາມັກມີ. ເວົ້າແທ້ ສາວນາມັກມີກໍມີຫຼາຍຢູ່ເດ້ເນາະ. ຫຼາຍ. ບັດຕອນອ້າຍເອົາຄລິບລົງຫັ້ນນະ ມາເມັນດີດີ. ບັດທີ່ມາບ້ານເພິ່ນມິດຈີຫຼີ. ເຈົ້າເອົາຜົວເບິດລະຕິ. ເຂົາໄປເຮັດງານເບິດລະ. ເຂົາເອົາຜົວເບິດລະ. ຄືວ່າບໍ່ສູ່ເຫັນເນາະ. ບໍ່ເຫັນ. ບໍ່ສຸກ ມື້ອື່ນເຮົາໄປຣີວິວຮ້ານເສີມງາມເພິ່ນເນາະ. ເພິ່ນວ່າຊິສະຫົວໃຫ້ຟຣີ. ຈະໄປແຕ່ເຊົ້າ ແຕ່ວ່າບໍ່ທັນຕື່ນ. ຈັກໂມງເຈົ້າຕື່ນ? ບໍ່ຮູ້ ເປັນບາງມື້ ບາງມື້ກໍ 7 ໂມງ. ອ້າຍຕ້ອງປຸກ ອ້າຍຕ້ອງປຸກ ລຸກມາໄດ້ ເຮົາມີສັນຍາກັນ. ວັນນີ້ເຮົາກໍປິດມາ. ແມ່ນບໍ່? ເພາະວ່າອ້າຍມີຄລິບເປັນຕົວຢືນຢັນຢູ່ວ່າ ເຈົ້າສັນຍາແລ້ວວ່າມື້ອື່ນເຈົ້າຊິສະຫົວໃຫ້ຟຣີ. ມື້ແລງບໍ່ຕ້ອງອາບນ້ຳດອກ ມື້ແລງນີ້. ແລ້ວ ຢ່າວ່າຊັ້ນວ່າຊີ້ ຢ້ານເຂົາຈະເມີດ. ມື້ອື່ນຍັງມາໃໝ່. ມື້ອື່ນຈັ່ງມາກິນໃໝ່. ຈົ່ງໃຫ້ອ້າຍແດ່ເດີ. ອັນນີ້ມັນເຮືອນສາວບາງ ສາວບັນເນາະ. ໂດຍ ສາວບັນ ສາວບາງ ສາວບັນ ສາວບາງ ອັນສາວຕ້າ. ອັນນີ້ເດ. ມື້ນີ້ມາຢູ່ກັບສີ່ສາວ. ເອົ້າ ຄືຊິເມືອໄວແທ້? ບໍ່ ມັນໄກເຕີບເດ້ ຢູ່ສີວິໄລ. ໂອ້ ເພິ່ນຊິມາໃໝ່ອີກ ດຽວກໍມາອີກ. ໂອ້ ໄປຈອງບ້ານພັກໃຫ້ອ້າຍແດ່. ຈອງກໍໄດ້. ເອົາເບີກໍໄດ້. ບໍ່ຈອງກໍໄດ້ ມັນບໍ່ເຕັມ. ບໍ່ເຕັມ. ບໍ່ ບໍ່ໄດ້ບຸນນະ. ເອົາເບີໃຫ້ແມ່ສະ. ເອົາເບີຂອງເຂົາເຈົ້າຫັ້ນນະໃຫ້ອ້າຍ ດຽວອ້າຍຊິໂທລົມເອງ. ເມືອກໍຖ່າຍຮູບປຶກສົ່ງມາກໍໄດ້. ເດນີ້. ອັນນັ້ນຄືຮູ້ດີ. ມີເຟສເຂົາເຈົ້າບໍ່? ມັນມີແອັບເດ້. ມີໂລເຄຊັນຂອງເຂົາເຈົ້າບໍ່? ອໍ ຢູ່ເຟສ. ຊິບໍ່ເຕັມບໍ່ເນາະ ບຸນ ບໍ່ຮູ້ເນາະ. ເຕັມ. ບໍ່ເຕັມເນາະ. ມັນຫຼາຍບ້ານພັກຢູ່ຫັ້ນ. ບໍ່ ຄັນເຕັມກໍໃຫ້ອ້າຍດຳຈອງໃຫ້ກໍໄດ້. ຈອງຢູ່ບ່ອນອັນ ຈອງຢູ່ກໍໄດ້. ຢູ່ບ້ານພັກໃນບ້ານເລີຍ. ແກ້ວດາລາ. ບ້ານພັກແກ້ວດາລາກໍມີ ໂອ້ ຫຼາຍ. ເຂົາເປີດ ແມ່ນແຫຼະ ຢູ່ນາຂາວເຂົາກໍເປີດໃໝ່ອີກແລ້ວເດ. ເອົາ ວັນນີ້ເຮົາມາຢູ່ກັບ ຢູ່ບ້ານໄທເຂົາກໍເຮັດ ສີ່ສາວ ພຸ້ນ ອັນນັ້ນຫຼານສາວນະ ອັນນີ້ນ້າສາວ ກໍຄືກັນຢູ່ເດ້ນີ້ເນາະ ຄືກັນ ກໍຄືກັນຢູ່ເດ້ແຫຼະ ຄືຢູ່ ຄືຢູ່ ຄືຢູ່. ມີແຕ່ຜູ້ງາມໆເລີຍ. ຊິໄປໃສສະຕາ? ຊິເມືອ. ໄປ ເມືອໄດ້ລະ ບໍ່ໄດ້ມາ. ຄືເມືອໄວແທ້? ເມືອ ມື້ແລງເນາະ. ໜ້າຮ້ານເດີ ອ້າຍຊິຈອບຖ່າຍຄລິບໃຫ້ເຈົ້າເດີ ໂອເຄ. ໄປປຸກເອົາເດີຕອນເຊົ້າ ໜ້າຮ້ານໜ້າຕູ້ ປະມານໜູຫານ້ອງອ້ຳ. ນີ້ແຕ່ງໜ້າໄປບຸນເດີ ມາເດີມື້ແລງ. ສາວດົງນາຄຳ ບ້ານເພິ່ນມີງານເດ້ ມື້ແລງນະພີ່ນ້ອງເອີຍ. ແຕ່ງໜ້າແຕ່ 6 ໂມງເລີຍນະ ແຕ່ງໜ້າແຕ່ 6 ໂມງ ເພື່ອພັກຄຸນແລ້ວອອກແລ້ວເນາະ ລິບສະຕິກ. ປົກກະຕິກະໄດ້ໃຊ້ເຄື່ອງສຳອາງຢູ່ບໍ່? ພວກນ້ອງກໍໄດ້ໃຊ້ຢູ່. ໃຊ້ຢູ່. ໃຊ້ແບບໂຕແພງບໍ່? ບໍ່ ບໍ່ເຄີຍໃຊ້ໂຕແພງ ມີແຕ່ພອນກາລາເຢ. ກໍໃຊ້ແບບໂຕທຳມະດາ ທຳມະດານີ້ເນາະ. ໂດຍ ບໍ່ເຄີຍໃຊ້ໂຕແພງ. ແຕ່ຄັນມັນບໍ່ໜາຊ້ຳ ພວກນ້ອງນີ້ກໍໃຊ້ປະມານນັ້ນແຫຼະ ບໍ່ຕ້ອງໃຊ້ແກ້ກໍໄດ້. ຄືໜ້າອ້າຍນີ້ກໍຍັງບໍ່ໄດ້ໃຊ້ຫຍັງເລີຍ ບໍ່ໄດ້ໃຊ້ອີ່ຫຼີເດ້ ໂຟມຍັງເກືອບຊິບໍ່ຖືກໜ້າ ໂຟມລ້າງໜ້ານະ ຢ່າງກັບສະບູ ສະບູການົກແກ້ວ. ເຄີຍບໍ່? ເຄີຍໃຊ້ບໍ່? ສະບູການົກແກ້ວ. ນ້ອງເພິ່ນເສຍດາຍຂະໜາດເລີຍ ນ້ອງຂອງນ້ອງອ້ຳຫັ້ນນະ ຊື່ນ້ອງຫຍັງເກາະ? ດອກຟ້າ. ຮະ? ດອກຟ້າ. ນ້ອງດອກຟ້າເນາະ ຮຽນຢູ່ ມ.2 ໜ້າຕາຄ້າຍຄືກັນ ຄັນໃຫຍ່ມາກໍຊິໜ້າຮັກ ໜ້າຮັກຄືກັນນີ້ແຫຼະ ແທ້ ໜ້າຄືກັນ ຄືກັນເລີຍ. ຄັນໄດ້ເຫັນເພິ່ນຕອນໃສ່ເຄື່ອງໄປໂຮງຮຽນນີ້ ຊິເປັນອີກແບບໜຶ່ງແລ້ວເນາະ ຈະເປັນເດັກນ້ອຍລົງເລີຍແມ່ນບໍ່? ໄປຮຽນຢູ່ໃສນ້ອງອ້ຳ? ຢູ່ນາພາວ ພຸ້ນນະ. ປາດໂທ້ ເອົາ ຄືບໍ່ໄປຮຽນທາງພີ້ ທາງສີວິໄລ? ທາງນີ້ກໍໄກຄືດຽວ. ໄກຄືກັນ? ໄກ ໄກກວ່າຕົວນີ້. ສະແດງວ່າໃນຂອບເຂດນີ້ມີແຖວບ້ານໂພນນາດີ. ໄປທາງໃດບ້ານໂພນນາດີ? ຂຶ້ນເທິງນີ້ນະ. ແລ້ວອອກທາງໃດ? ຂຶ້ນໄປພຸ້ນເລີຍ ໄປທາງນາພາວພຸ້ນຄືດຽວ. ອໍ ສະແດງວ່າຜ່ານດົງນາຄຳໄປ ເສັ້ນນັ້ນເລີຍ. ເອົາ ຢາກໄປລອງເບິ່ງເດ້ບາດນີ້. ຢາກໄປເບິ່ງທາງບ້ານນັ້ນ ໄດ້ຍິນແຕ່ຊື່ບ້ານໂພນນາດີເນາະ. ໄປໂພນນາດີພຸ້ນ. ແຖວນັ້ນເຂົາເຈົ້າໄດ້ເຂົ້າຫຼາຍ ບ້ານເຂົາເຈົ້າກໍໄດ້ຫຼາຍ. ເຈົ້າໄດ້ຫຼາຍບໍ່ປີນີ້? ໄດ້ພໍກິນ. ໄດ້ພໍກິນ ຂາຍໄປຫຼິ້ນບຸນກໍໄດ້ເນາະ. ໄດ້. ເອົາ ພີ່ນ້ອງ ດຽວຈັ່ງໃດກໍລໍຕິດຕາມເບິ່ງມື້ແລງ ພີ່ນ້ອງ ກໍເຂົາເຈົ້າກໍ ໜຸ່ມໆ ສາວໆ ກໍດົນໆ ຈັ່ງ ຄັນຊິວ່າແລ້ວກໍຈັ່ງມີງານເນາະ. ຄືຢູ່ແຖບໃກ້ໆ ແບບຊີ້ນີ້ ເຂົາເຈົ້າຊິບໍ່ໄດ້ໄປເທັກ ບໍ່ໄດ້ໄປແບບຜັບໄປຫຍັງ ຄືຄົນໃນເມືອງແມ່ນບໍ່? ຄືຢູ່ບ້ານເຮົານີ້ກໍອາໄສແຕ່ບຸນບ້ານ ຈັ່ງໄດ້ຫຼິ້ນເທື່ອໜຶ່ງ. ຍົກຕົວຢ່າງວ່າບ້ານນັ້ນບ້ານນີ້ເນາະ ມີວົງດົນຕີມາເສບ ແບບຊີ້ເນາະ ແລ້ວຈັ່ງໄດ້ໄປຫຼິ້ນໄປທ່ຽວກັນ. ຈະແຕກຕ່າງກັບສາວໆ ຢູ່ໃນເມືອງເນາະ ຄືແລງມາກະບໍ່ວ່າຫຍັງແຫຼະ ອາບນ້ຳທາປາກ ແລ້ວກະໄປເທັກໄປອີ່ຫຍັງ ເຂົາເຈົ້າຊິມີເທັກມີຜັບຫຼາຍ ແຕ່ວ່າຢູ່ໃນຊົນນະບົດກໍອາໄສແຕ່ບຸນບ້ານໄປຊີ້ລະພີ່ນ້ອງ ແລ້ວເຂົາເຈົ້າກໍໄປຫຼິ້ນ. ດຽວເຮົາລໍຕິດຕາມເບິ່ງວ່າເຂົາເຈົ້າຫຼິ້ນບຸນບ້ານກັນຈັ່ງໃດເນາະ. ລັກສະນະຄືຜັບກາງແຈ້ງ ດຽວມາຕິດຕາມເບິ່ງນຳກັນໃນຕອນແລງ. ເຮືອນການຈັດຕັ້ງພີ່ນ້ອງ ຄ່ຳແລ້ວ ບາດນີ້ກໍໄດ້ ກະທຸກຄົນກໍຄືຊິຕຽມໂຕທີ່ຈະໄປຫຼິ້ນບຸນເນາະ. ກະຄືບ່າວຕຽງຄຳນາກາຍເວົ້າແລ້ວວ່າ ເຂົາເຈົ້າຊິບໍ່ໄດ້ໄປເທັກໄປບາຢູ່ເຂດນອກເນາະ ເຂົາເຈົ້າກໍຊິອາໄສແຕ່ບຸນບ້ານເທົ່ານັ້ນເນາະ ທີ່ຈະໄດ້ໄປຫຼິ້ນໄປທ່ຽວ ມາຟ້ອນລຳວົງ ຊື້ເຫຼົ້າຊື້ເບຍກິນວ່າຊີ້ນະ ຊິບໍ່ຄືແຖວໃນເມືອງນະພີ່ນ້ອງເນາະ. ເບິ່ງບັນຍາກາດຍາມແລງ ບ້ານນີ້ເພິ່ນກະຮູ້ຈັກເຮົາເກືອບເບິດບ້ານແລ້ວແຫຼະ. ອໍ ຜູ້ອັນແຕ່ງກິນມື້ນັ້ນເດ້ ແມ່ນບໍ່? ຜູ້ໃດແຕ່ງກິນມື້ນັ້ນຫະ? ຮະ? ອັນຢູ່ນີ້ຫັ້ນໃດ? ແມ່ນລະຊະ ມີຄລິບຢູ່ເດີ ມີຄລິບຢູ່ ແຕ່ບໍ່ຈື່ຊື່ຊື່ໆ. ເອົາ ຢູ່ໃສເຮືອນສາວເຕິງຫະ? ບ້ານເໜືອ. ປາດໂທ້ ບ້ານເໜືອເດ້ພີ່ນ້ອງເອີຍ. ຈັກຢູ່ໃສ ເບິ່ງດູ ງົວຄວາຍ ບັນຍາກາດຍາມແລງ ງົວຄວາຍ ບ້ານເພິ່ນ. ມັນບໍ່ຫຼີກເຂົາເຈົ້າດອກ. ຄັກຫຼາຍ ຄັກຫຼາຍ ບັນຍາກາດພີ່ນ້ອງ. ສຸດຍອດເລີຍ ບັນຍາກາດຍາມແລງ. ເອົາ ບັນຍາກາດຍາມແລງບ້ານດົງນາຄຳ ເມືອງໄຊບົວທອງ ແຂວງຄຳມ່ວນ ພີ່ນ້ອງເອີຍ. ຊ່ວງຍາມແລງໆນີ້ກະ ມື້ນີ້ບ້ານເຂົາເຈົ້າມີງານເດ້ ງານສະຫຼອງພະທາດດຳ ພີ່ນ້ອງເນາະ. ໂອ້ ມາແລ້ວເດີມື້ນີ້ ຂ້ອຍມີໂຕເດັດໄດ໋. ມີໂຕເດັດ ແຕ່ກ່ອນຊິຊື້ ຊິຖາມກ່ອນ ເຮືອນສາວເຕິງຢູ່ໃສ? ປາດໂທ້ ຄືສີໄປໜ້າເຕັກ. ມີຮ້ານຂາຍເຄື່ອງ. ໂອ້ ຢູ່ນີ້ກໍມີບ່ອນຈຸດໃຫ້ໂຊກໃຫ້ໝານ ໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍຢູ່ເດີ. ຜູ້ໃດຢາກລ່ຳຢາກລວຍກໍຄືມາຈຸດນີ້ແຫຼະ. ດຽວຮູ້ກັນມື້ແລງ ແນ່ນອນມື້ແລງ. ໄປ ດຽວເລາະຕໍ່ພີ່ນ້ອງ ພຸ້ນແຫຼະ ໄປຫາສາວເຕິງກັນ. ນີ້ ລົດກະສີວຶ່ນວັ່ນ ວຶ່ນວັ່ນ ວຶ່ນວັ່ນ ລົດໃດ ຍາມແລງໆ ວ່າຊີ້ກໍໄດ້. ເອົາ ເບິ່ງພະຈັນພີ່ນ້ອງ ເບິ່ງພະຈັນເຕັມດວງເລີຍ ພະຈັນເຕັມດວງ. ດຽວເຮົາເລາະເບິ່ງຜູ້ແຊຜູ້ສາວບ້ານນີ້ກ່ອນວ່າຊິມີຫຼາຍບໍ່ເນາະ ຕອນຊ່ວງຍາມແລງໆ ວ່າຊີ້ກໍໄດ້. ເບິ່ງບ້ານເຮືອນເພິ່ນໃນຊ່ວງຍາມແລງ ພູເຂົາ. ໂອ້ ຈົນປົບແລ້ວຜູ້ ວ້າ ໂຕ ໄປເບິ່ງກັນ. ສາວດົງນາຄຳ ສາວດົງນາຄຳ ສາວດົງນາຄຳ. ນີ້ ໄລ່ມາແລ້ວກໍປົບໄປໃສບາດນີ້? ເອົາ ປົບໄປໃສບາດນີ້? ເອົາ ໂອ້ ບໍ່ວ່າຊິໃຫ້ໄລ່ໄປຮອດພຸ້ນ. ມາກ່ອນ ມາລົມກັນກ່ອນ ໄວໆໆໆ ມາລົມກັນກ່ອນ. ມາພີ້ ມາພີ້ ມັນຈັ່ງງາມພີ້ ບ່ອນນີ້. ໂອ້ ຂອບໃຈເດີ ຜູ້ເອີ້ນເດີ ຜູ້ເອີ້ນເດີ. ປາດ ຕຽມແຕ່ງຕົວຊິໄປໃສລະ? ມາພີ້ ມາພີ້ ມາບ່ອນແຈ້ງໆ ພີ້ລະ ມັນຈັ່ງງາມ. ມາບ່ອນແຈ້ງໆ ມັນຈັ່ງງາມ. ເຈົ້າປົບບໍ່ທັນແມ່ນບໍ່? ດຽວປີໜ້າມາພີ້ ມັນຈັ່ງງາມ. ເປັນຈັ່ງໃດ ຊິລົງບຸນບໍ່ນີ້? ຊື່ຫຍັງ? ຊື່ນຸ່ນ. ໂອ້ ແມ່ນໃຜອັນແຈ້ງຂ່າວວ່າຜູ້ສາວຢູ່ພີ້ຫະ? ແຕກອື່ນໄປແມ່ນບໍ່? ດັງອີກແລ້ວງານນີ້ເນາະ. ຕິດຕາມອ້າຍຢູ່ບໍ່? ຮະ? ບໍ່ ຕິດຕາມອ້າຍຢູ່ບໍ່? ຕິດຕາມຢູ່ ຕິດຕາມຢູ່. ສົມພໍຈັ່ງປົບເນາະ. ໄປບໍ່ບຸນເມື່ອກີ້ນີ້ ອັນນ່າ ຕອນແຫ່ ໄປ ຕອນແຫ່ໄປເນາະ. ແຕ່ບໍ່ເຫັນອ້າຍດອກເນາະ. ເຫັນຢູ່ ເຫັນຢູ່ເນາະ. ຄົນມັນຫຼາຍເນາະ ບໍ່ຮູ້ຈັກຊິຈັບຕາຜູ້ໃດ. ໂອ້ຍ ໄປປົບເຮັດຫຍັງ? ອ້າວ ໂອເຄ ໄປກ່ອນ ບາຍບາຍ. ໂອ້ຍ ຜູ້ສາວກໍປົບເຮັດຫຍັງເນາະ? ອາຍໃຜ? ອາຍພີ້ ອາຍພີ້ ແບບຊີ້ໂລດໄດ໋ພີ່ນ້ອງເອີຍ. ຍາມແລງໆມາກະທຸກຄົນກະສະອອນເດ້ເນາະ ຄືຖ້າຢູ່ພາບບັນຍາກາດແບບຊີ້ນະ ເຮົາຈະເຫັນແຕ່ໃນຢູ່ເຂດແຖວຊົນນະບົດ. ຖ້າຢູ່ໃນເມືອງຊິບໍ່ເຫັນຄົນມາລວມຕົວກັນແບບຊີ້ເດ້. ນີ້ຄືຄວາມອົບອຸ່ນຂອງເຂດນອກແທ້ເຮົາ ຊົນນະບົດແທ້ເຮົາເນາະ ກໍຊິໄດ້ເຫັນພໍ່ແມ່ພີ່ນ້ອງລູກຫຼານມາເຕົ້າມາໂຮມກັນແບບຊີ້ລະພີ່ນ້ອງເອີຍ. ສິ່ງທີ່ດີແລ້ວກໍມີຄຸນຄ່າທາງດ້ານຈິດໃຈ ກໍຄືພາບບັນຍາກາດແບບຊີ້ລະ ທີ່ເຮັດໃຫ້ຫຼາຍໆທ່ານໄດ້ເຫັນ ແລ້ວກະຄຶດຫວນຄືນເນາະ ໂດຍສະເພາະແມ່ນຜູ້ເຖົ້າຜູ້ແກ່ ກະຄິດຮອດລູກຄິດຮອດຫຼານ ຢາກໃຫ້ບັນຍາກາດນີ້ກັບຄືນມາຢູ່ກັບຕົວເອງ. ຮ້ານນີ້ແຫຼະ ມາເບິ່ງກັນ ມາເບິ່ງຮ້ານນີ້ພີ່ນ້ອງ ຮ້ານຂາຍເຄື່ອງນີ້ແຫຼະ. ສຳບາຍດີ. ອັນ ມີຜູ້ຊື່ວ່າເຕິງຢູ່ແຖວນີ້ບໍ່? ສາວເຕິງບໍ່? ໂດຍ. ເຂົາເຈົ້າໄປຫຼິ້ນແລ້ວ. ນັ້ນ ວ່າແລ້ວນາ ມາບໍ່ທັນຊ້ຳ ບ່າວສຸກເອີຍ. ແລ້ວເຂົ້າໄປງານພຸ້ນຫວາ? ອັນ ຍ່າງໄປພຸ້ນລະ ເຫັນເຂົາເຈົ້າຍ່າງໄປ. ເອີ ທາງບ້ານບໍ່ ຫຼືວ່າແນວໃດ? ໂອ້ ແລ້ວຊາດບາດນີ້ ເອົ້າ ໄປເມື່ອກີ້ນີ້ຫວາ? ແມ່ນແຫຼະ. ບໍ່ແມ່ນເຂົາເຈົ້າປົບເມື່ອກີ້ນີ້ບໍ່? ເຂົາເຈົ້າເຫັນເຮົາແລ້ວເຂົາເຈົ້າປົບເມື່ອກີ້ນີ້. ເອົ້າ ດຽວຕາມ ມາຢູ່ບ່ອນແຈ້ງແດ່ ມາຢູ່ບ່ອນແຈ້ງແດ່ ເລັວໆ ມາຢູ່ບ່ອນແຈ້ງໆແດ່ ໜ້ອຍຊິຂີ້ຮ້າຍ ໄປ ນຳມາເດີ. ອອກມາທຳໄມ ອອກມາທຳໄມ ນີ້ ໂອ້ ບໍ່ແມ່ນໃຜ ນີ້ ເອີ ອ້າຍຕາມຫາເຈົ້າເບິດມື້ເລີຍມື້ນີ້. ບໍ່ໄດ້ລົງໄປ. ຮະ? ໄດ້ແລ້ວບໍ່? ບໍ່ໄດ້ລົງໄປ. ເຈົ້າບໍ່ໄດ້ລົງວັດເລີຍ? ເປັນຫຍັງຈັ່ງບໍ່ລົງ? ເຈົ້າບໍ່ໄດ້ແຕ່ງ ເຈົ້າບໍ່ໄດ້ແຕ່ງໂຕ ເຈົ້າບໍ່ໄດ້ນຸ່ງສິ້ນແມ່ນບໍ່? ເຈົ້າເຫັນຕົວເອງຢູ່ບໍ່? ເຫັນ. ແລ້ວບໍ່ແຈ້ງເລີຍບ່ອນຫັ້ນນະ. ມາພີ້ນ້ອງ ມາບ່ອນອໍລາ ອໍລາພີ້ໜ້ອຍໜຶ່ງ. ໄວ້ມາທັກທາຍກ່ອນໜ້ອຍໜຶ່ງ. ເຫັນແລ້ວ ບ່າວສຸກເຫັນແລ້ວ ເຫັນແລ້ວ. ມາທຳໄມ ມາກ່ອນ ມາໃຫ້ອ້າຍຖາມກ່ອນໜ້ອຍໜຶ່ງ ເລັວໆ. ແລ້ວຜົວລາວຮ້າຍແລ້ວ. ຜົວ ນ້ອງດຽວ. ມາພີ້ ມາຫາອ້າຍກ່ອນໜ້ອຍໜຶ່ງໄວ້. ບໍ່ຮູ້ນະ ບໍ່ເຄີຍເຫັນ. ເຈົ້າບໍ່ໄດ້ຕິດຕາມອ້າຍ ເຈົ້າກໍບໍ່ເຫັນແຫຼະ ບ່າວສຸກ. ບໍ່ ວ່າບ່າວສຸກຫັ້ນນະ ບໍ່ຕິດຕາມ. ຮູ້ເລີຍ ເຄີຍເຫັນຢູ່ໃນຄລິບເຈົ້າຢູ່. ມາຢູ່ຫວ່າງແຈ້ງໆພີ້ລະ ເລັວໆໜ້ອຍໜຶ່ງໄວ້. ພີ້ໆ ມາ ເອົ້າ ໄຟດັບ. ພີ້ໆ ພີ້ລະ ແຈ້ງໆ ຈັ່ງ ແຈ້ງໆ ຈັ່ງງາມ. ເອີ ກັນແນວນັ້ນລະບໍ? ມາແຕ່ໃສນີ້? ມາແຕ່ບຸນພຸ້ນແຫຼະ. ມາແຕ່ບຸນ. ຜູ້ນ້ອງເລາະໄປຜູ້. ເອີ ປ້າ ເຈົ້າຮູ້ບໍ່ ອ້າຍຍ່າງຕັ້ງແຕ່ສົ້ນບ້ານເບື້ອງນັ້ນມາຫາບ້ານເບື້ອງນີ້ ເພື່ອທີ່ຈະຕາມຫາ. ແລ້ວກໍຖາມມາສຸດທາງ ຖາມວ່າ ອັນ ແຟນເຈົ້າຢູ່ໃສ ຢູ່ໃສນະ. ອ້າຍສືບມາເບິດແລ້ວ. ມື້ແລງໄປບໍ່? ໄປ. ບໍ່ພາດ ຢູ່ບ້ານເຮົາເນາະ. ມື້ຄືນນີ້ກໍຍັງໄປ. ໂອ້ ເອົາ ໜາຢູ່ ເງິນໜາຢູ່ ຂາຍເຂົ້າເນາະ. ຜູ້ໃດເອົາເປັດໄປແລກນະ? ເຫັນເຂົາເຈົ້າເອົາເປັດໄປແລກ ຜູ້ໃດ? ເຂົາ ອ້າຍເງິນ. ອໍ ຊິໄປຖາມກິນລາບເປັດນຳເຈົ້າຂອງວົງໄດ້ນີ້. ກິນເບິດແລ້ວບໍ່? ແຕ່ຄືນນີ້ພຸ້ນ. ໂອ້ ເຮັດໃດຊິໄດ້ກິນສະບາດນີ້. ເອົາໃໝ່ ຊື້ເອົາ. ຢາກກິນເປັດໂຕນັ້ນນະ ເຂົາເຈົ້າເອົາໄປຄັກແທ້. ໂອ້ຍ ຂ້ອຍກໍຕິດຕາມຢູ່ເນາະ. ມື້ນີ້ ເລກເບເກັດໜຶ່ງຜູ້ໃດ ເລກ ບໍ່ ໂອ້ຍ ເອົາ ມື້ແລງບໍ່ມີອີກບໍ່ເນາະ ຈັກໂຕຈັກໃດເນາະ. ໄປເນາະ ເອົາໄປອີກແມ່ ເອົາໄປອີກ ພໍຊິໄດ້ກິນອີກ. ເອົາ ອັນນີ້ຄືເຕິງບໍ່ ຫຼືເຕີງ? ເຕີງ ເຕີງເນາະ. ເອີ ຕອນນັ້ນເພິ່ນ ອັນ ໃສ່ສິ້ນໄປ ອັນ ຫິ້ວນ້ຳ ເອີ ເປັນຕາແພງຂະໜາດໃດ. ມື້ນີ້ກໍເປັນຕາແພງ ແຕ່ເສຍດາຍມື້ນີ້ຫັ້ນ ອ້າຍພະຍາຍາມຊອກຫາເອົາແທ້ເອົາວ່າ. ມື້ນີ້ນອນໝົດມື້ ບໍ່ລົງໄປເລີຍ ເສຍດາຍພີ່ນ້ອງ. ເອົາ ເຫັນແລ້ວ ເຫັນແລ້ວ ເອົາ ລົບກວນສ່ຳນີ້ແຫຼະເດີ ເທົ່ານີ້ລະບໍ່ຢາກມານັ້ນນະ. ເອີ ຫານເພິ່ນ ຫານເພິ່ນ.